ພີ່ນ້ອງເອີຍເນາະ. ແນບເອົາເນາະ. ແມ່ນໆ. ແນບຕອກເຫຼັກຢູ່ກາງລະພໍ. ເອີ ຕອກເຫຼັກຢູ່ກາງລະພໍແຫຼະ ເຮົາແນບ ເຮົາໜີບເອົາບາດນີ້ ເພາະວ່າມັນຄຶງໄວ້ຫັ້ນນະ. ເອີ ປີ້ງປາເນາະ. ເອີ. ບໍ່ ແຕ່ວ່າເຮົານະຕອກໃສ່ອັນ ເຂົ້າລະອັນຊີ້ນະ ເຂົ້າລະອັນ ເຂົ້າລະເຫຼັ້ມ. ດຶງອອກລະລາວ ປະຕູມາແຕ່ໃສ. ເອີ ເອົາພໍດີຊີ້ເລີຍກໍໄດ້ ບໍ່ເປັນຫຍັງດອກ ເພາະມັນບັງຊີ້ນະ. ເອີ ເອົາພໍດີໂລດ ເພາະວ່າເຮົາ ຖ້າວ່າ 12 ຟຸດໜ້າຈະພໍດີຢູ່ ແຕ່ວ່າມັນຍາວໂພດຫັ້ນນະ ແກ່ມາມັນພໍດີ ມັນໂຜ່ລົດຫຼາຍໂພດ ກໍເລີຍນະ. ແທນບໍ່ ລົດຮຸນໄດມາ. ຮະ? ຕ້ອງຊື້ຮຸນໄດວະ. ຕິດລົດໄຖເຮົາວ່າ. ສະບາຍດີເດີ ສະບາຍດີ. ຮະ? ອ້າວ ສະບາຍດີ. ບໍ່ແຊນຕິດລົດໄຖເຮົາວ່າ. ຕິດໄດ້ຫຍັງລະ? ຕິດຂັບເຂົ້າໄປໃກ້. ເອົ້າ ຄືບໍ່ເອົາງອຍເອົານີ້ເອົາ? ບໍ່ແລ້ວ ທາງຂ້າງມັນເດ້. ຂ້າງຄົນລະຂ້າງກໍໄດ້ຢູ່ ຄົນລະຂ້າງ. ແນບ. ເອີ. ເອົາ ຄຳຫຼ້າຈັດການໄດ້ໄໝ? ມາ ມາ ວ່າຄຳຫຼ້າລົດໄຖມາ. ມັນຊິຕົກແຕກແລ້ວ ມັນພົບ ເອີຍ ມາ. ຮະ? ຝົນຕົກກໍບໍ່ໄດ້ຕິດ. ໂອ້ ບໍ່ໄດ້ເຈົ້ານີ້. ບໍ່ໃຊ້ໄມ້ບໍ່ເພິ່ນນະ? ຂ້ອຍ ຂ້ອຍສຽບບໍ່ດີໂລດ ດັງອອດໆໆໆກິນ. ເອີ ມັນຝົນຕົກແລ້ວມັນມີຄວາມຊື້ນແລ້ວບໍ່ໄດ້ຂອງຂ້ອຍ. ເອີຍ ບໍ່ແມ່ນດອກ. ຄລິບໜ້າກ່ອນຊິໃຊ້. ເອີ ພີ່ນ້ອງເອີຍ ຄຳຫຼ້າຕິດລົດໄຖແລ້ວບາດນີ້. ໄດ້ພໍດີເລີຍນະວ່າເນາະ ພໍດີເລີຍ. ເອົາຊິແລ້ວ ເອົາຊິແລ້ວ ເອົາຊິແລ້ວ. ມີເຫຼັກຕັດ. ແມ່ນ ມັນຈັ່ງ ບໍ່ພາດຕອກ ຕັດຫາງອອກກ່ອນ. ບໍ່ທັນບໍ່? ບໍ່ທັນກໍໄດ້. ດຽວຢ້ານ ບໍ່ ຢ້ານມັນອ້ອມຍາກ. ບໍ່ເປັນຫຍັງດອກ. ແອ້ມ ເຮົາກໍແອ້ມຢູ່ພີ້. ເອົ້າ ເອີ ເຮົາຂັງ ເຮົາຂັງຢູ່ລຸ່ມພີ້. ແມ່ນບໍ່? ເອີ ໂອ້ ມັນຊິເຂົ້າຮອດພຸ້ນບໍ່ ຝົນກໍໄດ້. ໂອ້ ເຫັນບໍ່? ໄດ້ຂະໜາດຖຽງຍັງມີປ່ອງເບິ່ງນີ້. ແມ່ນບໍ່? ໄດ້ຕັງຕອກແປ້ງກໍແລ້ວແຫຼະ. ມັນບໍ່ດອກເນາະ. ອັນນີ້ກໍເຮືອນ. ບໍ່ວ່ານັ້ນກະ ດຽວເອົາຜ້າບໍ່ ບໍ່ ເອົາຜ້າໄປຕາກເອົາບໍ່? ໄປຕາກກໍໄດ້ ຜ້າກະຕາກ ເນາະ. ເອົາຜ້າເຂົ້າໄປຕາກກໍໄດ້ແຫຼະ ຂ້ອຍວ່າເນາະ. ຈານງ່າຍກວ່າ. ຮະ? ກັນຝົນກວ່າອີກ. ເອີ ແຕ່ວ່ານັ້ນກະ ດຽວເຮົາເຮັດຫຼັງຄາແລ້ວກ່ອນ ແລ້ວກໍເອົາຜ້າຕັງຄຸມກ່ອນ. ຍື່ນມາບາດປູເລີຍ ບາດປູໄປແລ້ວໜີບເລີຍ. ໂອ້ຍ. ແລງນີ້ນອນພີ້ບໍ່ ວ່າຄຳລະ. ເຮົາເອົາໄມ້ແນບໂຕນີ້ເລີຍ. ເຮົາຊິຕອກກະຕອກ. ເອົາບໍ່ໃສ່ນອນນຳນີ້ເດີ. ໂອ້ ຂ້ອຍແຮງນອນເດີ ຂ້ອຍຊື້ສັງກະສີມາເລີຍ. ຕຽມໄວ້ຕິ ຕຽມໄວ້ເລີຍ ຂ້ອຍແຮງຢ້ານປຽກ. ເອີ ມື້ນີ້ກໍມານີ້ໃຫ້ເພິ່ນ ຄັກເນາະ. ໂອ້ ບໍ່ໄດ້ກໍຊື້ພໍດີຄັກອີ່ຂ້ອຍກໍເນາະ ແບບ ເປັນແຮງ ຊື້ແບບພໍດີນີ້ນະ ພໍດີຈົນບໍ່ກາຍ. ພໍດີຄັກອີ່ຫຼີວ່າຢູ່. ນີ້ແຫຼະ ໂອ້ຍ ຂາວເນາະ. ເອີ ຍັງຊິເສີມໄດ້ຢູ່ໄມ້ ເພາະໄມ້ມັນເດືອມັນຫຍັງ ເຮົາກໍເສີມໃສ່ຫັ້ນນະ. ຢ້ານມັນແຂງ. ຢ້ານມັນບໍ່ແຂງແຮງ. ອໍ ລະຄຳຫຼ້າລາວນອນກັບລູກລາວ ຊ່ຳໃດຊິຄັກບາດນີ້ນະ. ຄັກ. ເອີ. ນອນຢູ່ໄປກ່ອນພີ່ນ້ອງເອີຍເນາະ. ເຈົ້າເບິ່ງກ້ອງໄປເດີ ມາ ມາ ແກ່ນີ້. ໄດ້ຂະໜົມບໍ່? ປະມານຈັກແຜ່ນ? ສີ່ ສາມແຜ່ນເນາະ. ສີ່ແຜ່ນ ສີ່ແຜ່ນກໍໄດ້ອັນນັ້ນກັນ. ມາໄວ້ ສັງກະສີໄວ້ ປູໄປເລີຍນີ້. ແບບລ້ວນດີໆ ພີ່ນ້ອງເອີຍເນາະ. ມາແລ້ວກໍປະກອບ ປຸບປັບ ປຸບປັບ ປຸບປັບໃສ່ເລີຍ ຂຶ້ນເລີຍ. ຮະ? ມາທັນຢູ່ບໍ່? ອັນໃດ? ເອີ ກໍເພິ່ນຍັງບໍ່ໄດ້ມ້າງຫຍັງເລີຍ ຂ້ອຍມານະ. ເອີ ກຳລັງມາຮອດນີ້ໄດ໋ນີ້ນະ. ມາຂ້ອຍກໍສັ່ງໃຫ້ເພິ່ນມ້າງໂລດ. ຄັນລາວຊິມ້າງກ່ອນ ລາວກໍບໍ່ກ້າມ້າງ ລາວກໍຢ້ານບໍ່ແຊນບໍ່ມາ. ເພິ່ນກໍບໍ່ໄດ້ໂລນ. ເຈົ້າບໍ່ຮ້າຍຂ້ອຍບໍ່? ຮະ? ເຈົ້າບໍ່ຮ້າຍຂ້ອຍບໍ່? ຮ້າຍ. ເຈົ້າເປັນຄົນເຮັດ. ແຮງຍິ່ງດີ. ເອົ້າ ເຈົ້າເປັນຄົນເຮັດ ຂ້ອຍເປັນຄົນວາງ. ຂ້ອຍລະອຸກໃຈ ຢ້ານມາລະຍັງຕັ້ງໂຈນ. ອຸກເດ້ ຢ້ານເຫັນແບບນັ້ນ ມາລະເຫັນ ໂອ້ຍວ່າ ໄປຈັກປາກຕິ. ເບົາບາງແຮງບໍ່? ເຫັນຢູ່ບໍ່ລົດຂ້ອຍນະ? ຮະ? ເຫັນຢູ່ບໍ່ລົດຂ້ອຍນະ? ເຫັນ. ເອີ. ໄປວ່າຊັ້ນ ມັນຊິໄປທາງໃດ? ຈອດນັ້ນແຫຼະ ແລ້ວມັນເສຍບໍ່? ໂອ້ເນາະ. ໂອ້ຍ ເວົ້າໄດ້ ຄືເສຍງ່າຍດາຍ. ເຄີຍມີໄດ໋ເນາະ. ໂອ້ໂທເນາະ. ລົດໃຫຍ່ເສຍເຄີຍມີບໍ່? ມີເລີຍເນາະ ໃນໂລກນີ້ນະ. ເອົາ ມີແລ້ວ. ລຽງໆຢູ່ເລີຍຕິວ່າ. ເອີ ຈິກໃສ່ຢູ່ໝ່ອງເຮົາຕໍ່ກັນກະຈິກໃສ່ໝ່ອງໜ້ອຍກໍໄດ້. ເຮົາບໍ່ຕອກຫຼາຍຊີ້ນະ ເຮົາ ໃຄກວ່າເຮົາບໍ່ຕອກ. ໂອ້ ແບບຄັກອີ່ຫຼີເນາະ ໃນເລື່ອງ. ໂອ້ ຄັກແລ້ວບາດ. ເອີ. ພໍບໍ່? ໂປ່ງຫອມກໍເອົາຊ່ຳຕຽງນີ້ເລີຍ. ຕອກອັນນັ້ນ ຕອກທັບໄມ້ເລີຍ. ໃຜກໍຊື້ຕຽງມາໃຫ້ນະ? ຮະ? ໃຜຊື້ຕຽງມາໃຫ້? ເບົາອີ່ຫຼີ. ອໍ ລາວຊື້ຕຽງງາມດີເນາະ. ງາມໄດ໋. ຄັກອີ່ຫຼີຫຍັງວະ. ໜ້າລະພັນໜຶ່ງໄດ໋. ຮະ? ອໍ ຊື້ຢູ່ໃສນີ້? ຊື້ຢູ່ບ້ານໂນນຍາງ. ອໍ ທາງບ້ານໂນນຍາງນະ. ເອີ. ເອີ ເອີ ແມ່ນໆ ຂ້ອຍຮູ້ແລ້ວສະບັດນີ້ເນາະ. ຂ້ອຍໄດ້ຍໍນີ້ນະ. ວ້າ ເນາະ. ຍໍຂຶ້ນລົດນະ. ເອີໆ ງາມໆໆ ໃຫຍ່ເນາະ ແໜ້ນ. ຄັກໆໆ ບໍ່ໄດ້ອັນນ້ອຍ ຄືຢູ່ສະຫວັນເດ້. ເອົາ ສະຫວັນມັນ 300,000 ປາຍໜຶ່ງ. ມັນລາຄາຕ່າງກັນເນາະ ນີ້ເປັນພັນເບາະ. ຕ່າງກັນທົບເຄິ່ງເນາະ. ໂອ້ໂດ 400,000 ສະຫວັນເນາະ. ເອີ. ໂອ້ ເຢີ ຄັກໆໆໆ. ຄຳຫຼ້ານີ້ ມີຄົນມາເຮັດຊ່ອຍຫຼາຍກວ່ານີ້ກໍ ຢ່າເຮັດຊຶ້ງຢູ່ຫັ້ນນະເຈົ້ານະ. ຊຶ້ງເລີຍຕິບໍ່? ເອີ ຊຶ້ງເລີຍແທ້ວ່າຄຳຫຼ້າ. ຮະ? ລົງ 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 ຂຶ້ນກ້ອງເລີຍ. ເຈົ້າຜູ້ນັ້ນແລ້ວນະ ຜູ້ລົງຄລິບແລ້ວນະ. ເດັກນ້ອຍຂ້ອຍລົງຄລິບເດ້ນີ້. ຍັງໄດ ຍັງບໍ່ໄດ້ລົງຈັກຄລິບເລີຍ. ເອີ ເອົາເດ້ ຍັງບໍ່ໄດ້ລົງໃດ. ອັນໂຕຂ້າມານີ້ແຫຼະ ກຳລັງອັບໂຫຼດລົງຢູ່. ຍັງປະໄວ້ບໍ່ໄດ້ນີ້. ແລ້ວແລ້ວບໍ່? ເອີ ຍັງບໍ່ທັນແລ້ວ ຂ້ອຍກຳລັງມານີ້. ໄລ່ເລ່ຍກັນເລີ່ມ ແມ່ນ 2 ຊົ່ວໂມງນີ້ລະ. ແມ່ນໆ ແຕ່ກໍເພື່ອເຮັດເພື່ອຫຍັງເນາະ ເພື່ອແລ້ວເບາະ ເຫັນວ່າກໍມາຊິໄດ້ລົງໂລດ. ໃຊ້ເວລາ. ແມ່ນ. ໂອ້ ໃນເລື່ອງ ໃນເລື່ອງ ພໍດີນອນເລີຍຄຳຫຼ້າ. ສອງຕຽງພຸ້ນຕິ. ເສຍແຕ່ບັດເຊົ້າມາບໍ່ມີບ່ອນນັ່ງຊື່ແລ້ວ. ເອີ ກໍເຮົາ ເອີ ນັ່ງໃສກໍໄດ້ດອກເຮົານະ. ເອົາມາພີ້ກ່ອນ. ເອີ. ນັ່ງບໍ່ໄດ້ເລີຍ. ຮະ? ບໍ່ ເອີ ເຈົ້າຊິນັ່ງບໍ່ຊະ? ບໍ່ໄດ້. ເອີ ໄປຫານັ່ງພຸ້ນແຫຼະ ຜູ້ໝ່ອງນັ່ງເຮົາ ຜູ້ໝ່ອງແຈ ໝ່ອງມີສັນຍານ ຜູ້ເຮືອນນັ່ງນະ. ຕາມເງົາມ່ວງ. ຮະ? ເຮົາວ່າຄືບໍ່ປະໝ່ອງເສົາຫັ້ນນະ. ສັນຍານມີຢູ່ບໍ່ລະ? ຄືເຫັນຄລິບເຈົ້າໄປຫາອາຈານນ້ອຍບໍ່? ເອີ ໄປແຕ່ດົນແລ້ວ. ຂ້ອຍກໍໄປຫາອາຈານນ້ອຍຢູ່ນີ້ນະ. ໄປແລ້ວ. ຮະ? ໄປແລ້ວ. ຍັງ. ເອີ ໂອ້ ໃສ່ລາວ ລາວອັນນັ້ນບໍ່ເຊົາເລີຍ. ຍັບຕໍ່ມາເລື້ອຍ ໆ. ມີແຕ່ວ່າຍັງ ຂ້ອຍກໍຍັງຊິໄດ້ໄປອີກຢູ່. ຖ້າວ່າຈະໄປກໍຊວນແດ່ເດີ. ມື້ໜ້າກ່ອນ. ຮະ? ດຽວ ຖ້າວ່າມື້ໃດຈະໄປເດີ ຂ້ອຍກໍຊິໄປພ້ອມກັນເລີຍນະ. ເອົ້າ ຂ້ອຍກໍຊິໄປພ້ອມເຈົ້າ. ແຜ່ໜຶ່ງ ອີກແຜ່ໜຶ່ງ ເນາະ ວ່າຄຳລະ ອີກແຜ່ໜຶ່ງ ຄຳລະ ແຜ່ໜຶ່ງ ວ່າຄຳລະ. ຕົ້ມຫຍັງຫັ້ນນະ? ໂອ້ ບາດແຂ້ງ ບາດ ເອົາດີໆໄດ໋ຄຳຫຼ້າເອີຍ. ຈັບດີໆເດ້. ມັນບໍ່ໄດ້ຊຶ້ງນຳເຈົ້າໃດ໋ ຊິບອກ. ເອີ. ເຈັບອີ່ຫຼີໄດ໋ເນາະ. ເອີ ບາດແລ້ວນະ. ໃຊ່ ເຂົ້າກ່ອນ ໄປ ໄປຊັ້ນນະ. ພໍດີເປະເລີຍເນາະ ໂອ້ຍ ອາແສງກະກະວ່ານັ້ນນີ້ແຫຼະພີ່ນ້ອງ ວ່າກະເອົາ 10 ຟຸດນີ້ແຫຼະວ່າ ເອົາ 12 ຟຸດນະ ມັນຊິເລີຍ ເລີຍ ເພາະວ່າມັນຍັງມີເທີບ ໂອ້ຍ ເທີບຂອງເຮົາເດ້ຊະ. ມັນມີເສົາເຮົາເຮັດເສົາເດີນອອກໄປນີ້ ລາວເດ້ເຮັດໃສ່ນີ້ແລ້ວນີ້ ສອດໃສ່ພື້ນໂລດເນາະ. ມັນບໍ່ຮົ່ວບໍ່ຈ້ະພໍ່? ເຮັດຫຼັງຄາຢູ່ນີ້ ຮົ່ວຕາຍເບິດເລີຍ ເຮືອໂຕສັ່ນນະ. ແລ້ວເຮົາກໍຈະເອົາສັງກະສີກວງໄວ້ແຜ່ນໜຶ່ງເນາະ ເພາະວ່າມັນບໍ່ພາເຂົ້ານະ. ໂອ້ ບໍ່ຖືກເດ້. ຫົວແຕ່ທີ່ນອນແລ້ວ. ໂອ້ຍ ຊິໄດ້ນອນຕໍ່ຄຳລາຕິ. ໃນເລື່ອງ ໃຫຍ່ແບບນີ້ ໄຖນາກໍຊິຄັກເນາະ. ພຸ້ນບໍ່? ຮະ? ບໍ່ໄດ້ເປັນດອກເດ້. ໄຖເປັນຢູ່ ຂ້ອຍກະ ຢູ່ແຂນຂ້ອຍໄດ້ ໄປກິນເອັມຮ້ອຍ ກິນເບິດ. ສ້າງເຈົ້ານ້ຳ ສ້າງເຈົ້ານ້ຳ. ຖັງບໍ່ໄດ້ໄດ້ຂວດນີ້ ເອົານະ ເຂົ້າປ່າ ສີ່ແຜ່ນພໍດີລະມ່ອມເນາະ. ສີ່ແຜ່ນເນາະ ຂ້ອຍຊື້ມາຫົກແຜ່ນ. ເອີຍ ຊື້ມາຄືພໍດີແທ້. ພໍດີຄັກນີ້ ບໍ່ໄດ້ໃຫ້ເກີນ ບໍ່ໄດ້ໃຫ້ເກີນຮະ. ເຮັດເກີຍຫວ່າງດັງໄຟເດ້. ເອົາ ເຮືອນໄຟບໍ່? ເອົາທາງໜ້າມັນເດ້ ທາງໜ້າກໍຕ້ອງມີອັນເນາະ ບາງເທື່ອມອງຢູ່ ເອົາທາງນີ້ໄປທາງໜ້າຊະ. ເອົາຂ້າງກໍໄດ້ ເກາະຂ້າງພີ້ບໍ່ເນາະ. ມັນຄັກເດ້ ວາງນີ້ມັນບໍ່ງາມ ມັນຄ່ອຍເນາະ. ຂ້ອຍວ່າຮອບໄປບັດນີ້ ເກາະອອກຂ້າງພີ້ຂ້ອຍວ່າ. ເອົາທາງນີ້ເປັນທາງໜ້າ. ບໍ່ແລ້ວ ເອົາເຮັດປະຕູຢູ່ນີ້ກໍໄດ້ ບໍ່ແຊນນີ້ ລິບເຂົ້າໄປນອນພຸ້ນ. ເອົາຂ້າງນີ້ກໍເໝາະໄດ້. ຂ້າງໃດ? ເອົ້າ ເອົາຂ້າງພີ້ກໍໄດ້. ມັນບ່ອນພື້ນທີ່ດັງໄຟຊິຄັກກວ່າ ຂ້ອຍເບິ່ງ. ແລ້ວແຕ່ຄຳຫຼ້າລາວບໍ່ຍາກ ມາຂຸດຫີນຄູນກໍໄດ້ເນາະ ລະດັບຄຳຫຼ້າ. ສັງເກດເບິ່ງນຳກັນນີ້ແລ້ວ ເຮັດໃດກໍໄດ້ເນາະ ວາງມັນເໝາະສົມ. ຮະ? ຈົ່ງມາໃຫ້ຄົນເຫັນບໍ່ໄດ້ ຈົ່ງຂ້າງນີ້ກໍໄດ້. ຢ້ານຄົນເຫັນ. ບັດເອົາຜູ້ສາວມານະ. ໂອ້ຍ ເວົ້າໄປຊັ້ນແຫຼະ. ຊິມີກວ່າ ເຮັດມື ລັກກິນຂະໜົມມັນນະ ບອກມັນນະ ບອກ. ໄດ້ຄຳລາ ເຈົ້າລັກກິນຂະໜົມຫຼານບໍ່ ນ້ອງບໍ່? ຊ່າງເຮັດແທ້. ບໍ່ໄດ້ລັກ ກິນແລ້ວຕິ. ໂອ້ຍ ຫິວແຮງອ້າຍ. ພໍດີ ພໍດີ ພີ່ນ້ອງເອີຍເນາະ ມຸງຮຽບຮ້ອຍແລ້ວ ປະມານນີ້. ຫຼັງຈາກທີ່ເຮົາມຸງ ຖືວ່າກວ້າງດີເນາະ ສັງກະສີສີ່ແຜ່ນ ພີ່ນ້ອງ ແຕ່ວ່າບໍ່ແສນຊື້ມາຫົກແຜ່ນ ກໍເຫຼືອສອງແຜ່ນ ຕົວສັ້ນກໍສອງແຜ່ນ ຕົວສັ້ນກໍຫົກແຜ່ນ ເຫຼືອສອງແຜ່ນອີກຄືກັນ. ເອົາໄວ້ນັ້ນນະ ໂຕ່ງນ້ຳໂຕ່ງໃນ. ມາຕູ້ຍັງບໍ່ທັນແລ້ວ ມາຕຽມລໍ້ຂຶ້ນເອົາໄດ້ນີ້ນະ ມາຕຽມລໍ້ຂຶ້ນເອົາໄດ້ຫວາ. ຂຶ້ນ ບໍ່ມີພິທີຂຶ້ນຕູບຂຶ້ນຫຍັງ? ບໍ່ແລ້ວ. ມີລຳ ມີລຳຫຍັງບໍ່ມີບໍ່? ບໍ່ແລ້ວ ບໍ່ມີ. ມີແຕ່ເອີ້ນບອກເພິ່ນແລ້ວກໍແລ້ວແຫຼະເນາະ. ເພິ່ນມາໂທໃຫ້ຕື່ນ ຍາມຍ້າຍອອກແລ້ວ ເຮົາຊິມາຢູ່ໄດ້ເດ້. ບໍ່ແມ່ນຕູບ ອັນນີ້ມັນຣີສອດແລ້ວ. ນັ້ນ ວ່າໄປແລ້ວ. ຄັກດາ ບ່າວບອດ. ມັນສອງຕຽງ ເສຍຈ້າງຜູ້ສາວມານອນ. ບໍ່ມີດອກຂ້ອຍນະ ລິມບໍ່ລອຍບໍ່ໄດ້ດອກ. ງ່າຍມາ ໄປແລ້ວ ຮຽບຮ້ອຍແລ້ວ. ຕ້ອງຢ້ານນະເນາະ ເວລາເຮົາມາຢູ່ກໍຖືວ່າໂອເຄແລ້ວນະ. ຜ້າຕະ ຖ້າວ່າໃສ່ຜ້າກະຕ່າຍກະ ນ້ຳບໍ່ຖ້ວມແລ້ວ ສີ່ແຜ່ນ ສີ່ແຜ່ນເນາະ. ຄັນນ້ຳຖ້ວມເຈົ້ານີ້ ສາມແຜ່ນນະ ເຂົາວ່ານັ້ນນະ ຫຼັງຂ້າງໜຶ່ງ ສາມແຜ່ນ. ສູ້ຈິກນີ້ແຫຼະ. ເອົານີ້ແຫຼະເນາະ. ໝໍນີ້ກັນນ້ຳ. ບໍ່ ເອົານີ້ກໍໄດ້ນີ້ ເພາະວ່າມັນບໍ່ເປັນຫຍັງດອກ ຮອບໂລດເນາະ ຍິງ ຫຼືວ່າກ່ຽວອ້ອມໂລດ ສະບາຍ ມັນມີແລ້ວເດ້ ຈະໄດ້ກະຜ່າຕັງອ້ອມເອົາເດ້. ໂອ້ຍ ເປັນຫຍັງອີກມັນ ເດ້ ແກ້ຫຍັງເສື້ອນັ້ນ. ໂອ້ຍ ໂອ້ຍ ຖ່າຍຊັອດອ້າຍນີ້. ເນາະ ວ່າໃກ້ຈະແລ້ວແລ້ວເດ້ພີ່ນ້ອງ. ຍ້າຍມາທີ່ໃໝ່ແລ້ວ ບາດນີ້ສະບາຍດີເດີ. ດີງາມເລີຍ ກວ້າງເຕີບເນາະ. ເອົ້າເວີຍ ໂອ້ຍ ປົບກ່ອນຂ້ອຍ. ບ່ອນຢູ່ບ່ອນນອນ ຜ້າຫົ່ມແພປົກ ເຄື່ອງຄົວ ນ້ຳກິນນ້ຳຢູ່ ສັງກະສີ ຕຽມເຮັດຣີສອດໃຫ້ແລ້ວ ໜຸ່ມຄຳຫຼ້າກັບລູກຊາຍ. ໄປຊະພີ່ນ້ອງເອີຍເນາະ ມີແຕ່ວ່າໃຫ້ເພິ່ນພາກັນມຸງ ໃກ້ຈະແລ້ວແລ້ວແຫຼະເນາະ. ດຽວວ່າແຊນກໍຈະມາລົງຄລິບລົງຫຍັງກ່ອນ ພີ່ນ້ອງເອີຍ ໃກ້ຈະແລ້ວແລ້ວ ນີ້ກໍເຄີຍອອກເນາະ ກໍເຄີຍຂ້າງໜ້າ. ໄປຊະພີ່ນ້ອງເອີຍ ຈັ່ງໃດກໍຈັ່ງວ່າຊັ້ນຈະຂໍໂຕກ່ອນ ຜິດພາດແນວໃດກໍຂໍໂທດຂໍອະໄພ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ຢູ່ດີມີແຮງພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ.